ປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຫົວພັນຊຸດທີ 4 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 24 ທັນວາ 2025 ນີ້ ທີ່ຫ້ອງປະຊຸມສະພາປະຊາຊົນແຂວງ ໂດຍການເປັນປະທານຂອງທ່ານ ຄອນປະພັນ ເລິງສີຈັນທອງ ປະທານສະພາປະຊາຊົນແຂວງຫົວພັນ, ໃຫ້ກຽດເຂົ້າຮ່ວມຂອງສະຫາຍ ພຸດພັນ ແກ້ວວົງໄຊ ເລຂາຄະນະບໍລິຫານງານພັກແຂວງຫົວພັນ, ມີບັນດາທ່ານຄະນະປະຈຳພັກແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 8 ແຂວງຫົວພັນ, ສະມາຊິກສະພາປະຊາຊົນແຂວງ, ອະດີດຄະນະປະຈຳພັກແຂວງ, ຜູ້ຕາງໜ້າອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ພະແນກການອ້ອມຂ້າງແຂວງ, ອົງການທຽບເທົ່າ, ສອງກອງບັນຊາການ ແລະ ພາກສ່ວນທຸລະກິດເຂົ້າຮ່ວມ. ທ່ານ ຄອນປະພັນ ເລິງສີຈັນທອງ ປະທານສະພາປະຊາຊົນແຂວງຫົວພັນ ໄດ້ກ່າວເປີດກອງປະຊຸມຂຶ້ນຢ່າງເປັນທາງການ. ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຫົວພັນຊຸດທີ 4 ໃນຄັ້ງນີ້ ຈະໄດ້ພິຈາລະນາ ແລະ ຕົກລົງບັນຫາສຳຄັນພື້ນຖານຂອງແຂວງ ຄື ບົດລາຍງານຂອງທ່ານປະທານປົກຄອງແຂວງຫົວພັນ ກ່ຽວກັບການເຄື່ອນໄຫວວຽກງານທີ່ພົ້ນເດັ່ນປະຈຳປີ 2025 ແລະ ທິດທາງວຽກງານຈຸດສຸມປະຈຳປີ 2026, ບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດຂອງແຂວງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງແຂວງຫົວພັນ, ບົດລາຍງານການປະເມີນຜົນໄດ້ຜົນເສຍ ແລະ ວິທີແກ້ໄຂ, ໂດຍສະເພາະແມ່ນການຫັນປ່ຽນປະເພດທີ່ດິນ, ບົດສະຫຼຸບວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ແລະ ການແກ້ໄຂບັນຫາຢາເສບຕິດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານປະຈຳປີ 2026, ແຜນການກວດສອບປະຈຳປີ 2024 ຂອງອົງການກວດສອບປະຈຳພາກເໜືອ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປະຈຳປີ 2026 ຂອງອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຂວງຫົວພັນ, ບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງສານປະຊາຊົນແຂວງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ຂອງສະພາປະຊາຊົນແຂວງຊຸດທີ 4 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5, ບົດປະກອບຄຳເຫັນຂອງແນວລາວສ້າງຊາດແຂວງ ກ່ຽວກັບການປະຕິບັດໜ້າທີ່ຂອງສະພາປະຊາຊົນແຂວງ, ພິຈາລະນາຮັບຮອງເອົານິຕິກຳໄຕ້ກົດໝາຍ ແລະ ຫົວຂໍ້ສຳຄັນອື່ນໆ ຕາມການສະເໜີຂອງອົງການປົກຄອງແຂວງ ແລະ ຈັດຕັ້ງການມອບໃບຢັ້ງຢືນການສຳເລັດໜ້າທີ່ ຍ້ອງຍໍສະມາຊິກສະພາປະຊາຊົນແຂວງ ແລະ ການຈັດຕັ້ງທີ່ດີເດັ່ນ. ພ້ອມນັ້ນ, ປະທານສະພາປະຊາຊົນແຂວງຍັງໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ ຈົ່ງນຳໃຊ້ສິດປະຊາທິປະໄຕໃນການປະກອບຄຳຄິດຄຳເຫັນຕໍ່ບັນຫາຢ່າງລະອຽດຖີ່ຖ້ວນ, ສ້າງສັນ, ພາວະວິໄສ, ມີເຫດຜົນ, ແທດເໝາະກັບສະພາບຄວາມເປັນຈິງຂອງທ້ອງຖິ່ນ, ບົນພື້ນຖານແນວທາງປ່ຽນແປງໃໝ່ຂອງພັກລັດ. ພ້ອມກັນນັ້ນຍັງຈະໄດ້ເປັນເອກະພາບກັບເນື້ອໃນທີ່ນຳມາພິຈາລະນາ ແລະ ຮັບຮອງເອົາໃນກອງປະຊຸມຄັ້ງນີ້ໃຫ້ມີຄຸນນະພາບ ແລະ ນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ນອກຈາກນັ້ນຍັງຈະໄດ້ຮັບຟັງການຊີ້ແຈງອະທິບາຍຂອງພາກສ່ວນທີ່ກ່ຽວຂ້ອງ ຕໍ່ຄຳຊັກຖາມຂອງບັນດາທ່ານສະມາຊິກສະພາປະຊາຊົນແຂວງຕື່ມອີກ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຊຸດທີ 4 ຈະໄດ້ດຳເນີນໄປເປັນເວລາ 3 ວັນຈຶ່ງສຳເລັດ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ.